ໜົນໄຮເນາະເນີ ຢາເລັງຕື່ລໍວຽງຈັນ ລໍເຕົ້າໜົນໄຮນະ ເນເຂົາລໍຊາເມືອງເຟືອງເລີຍເນີ ຢາຕູຊອນເນີ ເມືອງມື່ນເນາະ ຕູລີເນປໍເນາະ ລະ ອັນນັ້ນເນາະ ວັນທີ 1 ກໍຢີລູ. ເກີດເຫດນ້ຳຖ້ວມທຸກບ່ອນທຸກທີ່ ຈົນກາຍເປັນລາວວິກິດການໜັກ ແລ້ວພັກລັດຈະມີທິດທາງວິທີແກ້ໄຂຄືແນວໃດ? ໃຫ້ໄປຟັງຄລິບນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ສະແດງຄວາມເປັນຫ່ວງເປັນໃຍນຳພີ່ນ້ອງຊາວລາວທຸກພາກທຸກແຂວງ ກຳລັງເຈີບັນຫາວິກິດໜັກ ເລື່ອງໄພທຳມະຊາດ ຝົນຕົກ ນ້ຳຖ້ວມໜັກ ທຸກໝ່ອງ ທຸກທີ່ ທຸກເມືອງ ທີ່ຢູ່ທົ່ວປະເທດລາວຂອງພວກເຮົາ. ແຕ່ສິ່ງທີ່ພວກເຮົາເຫັນຫຼັກໆ ນັ້ນກໍຄືນ້ຳຖ້ວມຢູ່ທາງບໍລິເວນດ່ານພາສີຂອງແຂວງຫຼວງນ້ຳທາ ທີ່ຈະໄປຫາເຂດເສດຖະກິດ ແລະ ອອກສູ່ດ່ານຈີນ ແລະ ອີກໝ່ອງໜຶ່ງທີ່ໜັກໜາສາກັນພໍໆກັນ ນັ້ນກໍຄືບໍລິເວນເຂດແຂວງວຽງຈັນ ຢູ່ທີ່ເມືອງໝື່ນ ແລະ ກໍເມືອງເຟືອງ. ປັດຈຸບັນນີ້ ຂົວທີ່ຈະຂ້າມລະຫວ່າງເມືອງໝື່ນຫາເມືອງເຟືອງນັ້ນ ຖືກຕັດຂາດເປັນທີ່ຮຽບຮ້ອຍແລ້ວ. ຍັງບໍ່ເຫັນທາງເມືອງເຂົາເຈົ້າອອກມາຊ່ວຍກັນ, ແຕ່ເຫັນແຕ່ພວກພີ່ນ້ອງເຜົ່າມົ້ງ ແລະ ກໍນາຍບ້ານຢູ່ບໍລິເວນອ້ອມຂ້າງນັ້ນ ເອົາໄມ້ແປ້ນໄປໃສ່ ຈົນເຮັດໃຫ້ເກືອບເກີດອຸບັດຕິເຫດ ເພາະມັນບໍ່ໄດ້ມາດຕະຖານນັ້ນເອງເນາະ. ແລ້ວກະອີກຫຼາຍບ້ານຫຼາຍບ່ອນຫຼາຍທີ່ຢູ່ໃນເມືອງໝື່ນ ປັດຈຸບັນນີ້ຖືວ່າວິກິດໜັກ, ນ້ຳຖ້ວມຂຶ້ນພຽງແອວ, ລົດຈັກລົດເກັງບໍ່ສາມາດໄປໄດ້. ມັນຈຶ່ງເຮັດໃຫ້ປະຊາຊົນບໍ່ສາມາດອອກໄປທຳມາຫາກິນ, ໄປເຮັດວຽກເຮັດວາ, ແລ້ວເຫດການແບບນີ້ມັນເກີດຂຶ້ນ, ທາງພວກເຮົາຈະພາກັນເຮັດແນວໃດ? ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ຄລິບເຫດການໂຕຈິງ ວ່າມັນໜັກໜາພຽງໃດໃນປີ 2025 ນີ້. ສົ່ງກຳລັງໃຈໄປໃຫ້ພີ່ນ້ອງຊາວເມືອງໝື່ນໄປເບິ່ງຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປເນາະ. ກະຕິມອງເຊີເດີ ຊື່ເຊິ່ງຊະເປີ ເປັນຈາກກະຕິມອງຍາດາຊາໜົນໄຮເນາະເນີ ຢາເລັງຕື່ລໍວຽງຈັນ ລໍເຕົ້າໜົນໄຮນະ ເນເຂົາລໍຊາເມືອງເຟືອງເລີຍເນີ ຢາຕູຊອນເນີ ເມືອງມື່ນເນາະ ຕູລີເນປໍເນາະ ລະ ອັນນັ້ນເນາະ ວັນທີ 1 ກໍຢີລູ ເຈົ້າລີນຕູນະ ຢານີ້ລໍວຽງຈັນ ລໍເຕົ້າໜົນໄຮນະ ຢານີ້ລໍຊາວ່າຕໍ່ເຂັມຂອງລໍຊິເນຢາ ມໍກູລໍ ກູຊາອີຈາກະໂລລໍ ວ່າເຈຍາດາໜົນໄຮນະ ເຈກູລໍເຂັມຂອງລໍ ຕາເຈກູຮອຢາໄຕລະກະໄປວຽງ ກູລໍເຕົ້າຊາວ່າເປັນເຟືອງເນາະ ຕາຊິມາລໍທີ່ເກຕູລະນະ ເກຕູຢູ່ເມືອງຊະລາຍ ເຈກູຈອກາ ລໍໝູເຈົ້າໜົນໄຮ ເຈເຊເຈົ້າຢາໝູຊາເຂັມຂອງ ຈອກາເຕົ້າວຽງຈັນເລີຍຊິອໍ ມົດຈໍລີເນາະ ເຕົ້າເປເຊໄດປໍເນີ ເດລໍໄປຕຽງ ນະມໍຈົມດູເປຕື່ມເມົາລໍເນີ ນະມໍເປຈົມດູເປເມົາລໍ ເຈເດຍາຕຸຊໍເນາະ ນະມໍນະຢາ ນະມໍມາເດລໍຊະເປີ ເດຍາຕັນຮອດຕຸຊໍເນາະ ເຈໝູຊະລາຍເຈ ເປໂອເຊນະກະໝູປືບັນພັງຍາດຕໍ່ໜົນໄຮນະຢາ ເຈກິນນຳກັນດູເຈລີເຈຕິເຊນະກະລໍຊາຊິເດຕົງເດເນາະ ຕາມາລໍຕົງເຈຕູລີເນາະລະເຈ ຊະລາຍລະນະ ເຈລະໝູລຽມເຕ ເຈລະໝູກະເຕີຊະລາຍ. ລູກຄຽດຈັງ. ນເຮົານະ. ເຮືອນນີ້ຍັງເຫຼືອພີ້ ພີ້. ອັນນີ້ເປັນເຫດການນ້ຳຖ້ວມໜັກສຸດໃນຮອບຫຼາຍສິບປີຂອງພີ່ນ້ອງຊາວເມືອງໝື່ນ ແລະກະເມືອງເຟືອງ. ທີ່ຜ່ານມານີ້ນະ ໃນລະດັບ 10 ປີຜ່ານມານີ້ ພວກເຮົາກໍບໍ່ໄດ້ເຄີຍຍິນຂ່າວວ່ານ້ຳຖ້ວມເມືອງເຟືອງ ແລະກະເມືອງໝື່ນ. ເຄີຍໄດ້ຍິນຂ່າວນ້ຳຖ້ວມຢູ່ທາງຫຼວງພະບາງ ອຸດົມໄຊ ເຫຼົ່ານີ້ເປັນຕົ້ນ ເມືອງແບງເນາະ ເມືອງແບງກໍຫາກໍເກີດຂຶ້ນມື້ວານນີ້ ແລ້ວກໍທາງວຽງຈັນ ທາງຈຳປາສັກ ເຫຼົ່ານີ້ເປັນຕົ້ນ ທາງອັດຕະປື ເຮົາເຄີຍໄດ້ຍິນຄ່າວໆ ແຕ່ເມືອງເຟືອງ ເມືອງໝື່ນ ແຂວງວຽງຈັນນີ້ ນີ້ເປັນຄັ້ງແລກທີ່ຂ້ອຍໄດ້ຍິນຂ່າວໆວ່າມີເຫດນ້ຳຖ້ວມທາງເມືອງເຟືອງ ເມືອງໝື່ນ. ແລ້ວປະຊາຊົນກໍຕັ້ງຄຳຖາມວ່າ ຖ້າເຫດການຝົນຕົກນ້ຳຖ້ວມທົ່ວປະເທດແບບນີ້ ໃຜຈະມາຊ່ວຍເຫຼືອຂອງພວກເຮົາ? ວິກິດການຄັ້ງນີ້ຈະຜ່ານພົ້ນໄປດ້ວຍດີໄດ້ແນວໃດ? ອາໄສເພິ່ງຜູ້ໃດໄດ້ແດ່? ແລ້ວລັດຖະບານຂອງພວກເຮົາຈະເຂົ້າມາແກ້ໄຂ ຈະເຂົ້າມາຊ່ວຍເຫຼືອພີ່ນ້ອງປະຊາຊົນໄດ້ແນວໃດ? ຂະໜາດນ້ຳຖ້ວມຢູ່ທາງຫຼວງນ້ຳທາ ປີກ່ອນນີ້ນະ ຖ້ວມໜັກໜ່ວງເປັນຄັ້ງປະຫວັດສາດທາງຫຼວງນ້ຳທາ ເພິ່ນກໍໄດ້ຮັບການຊົດເຊີຍໃນຫວ່າງບໍ່ດົນມານີ້ ເຊິ່ງເວລາຜ່ານໄປເກືອບເປັນປີ ແລ້ວປີນີ້ຝົນຕົກນ້ຳຖ້ວມກັນທົ່ວທຸກຫົນທຸກແຫ່ງຢູ່ໃນປະເທດລາວເຮົາ ຂະໜາດຖ້ວມບ່ອນດຽວຜ່ານໄປເປັນປີ ການຊ່ວຍເຫຼືອຈຶ່ງເຂົ້າເຖິງ ການຊົດເຊີຍຈຶ່ງເຂົ້າເຖິງ. ແລ້ວບັດນີ້ມັນຖ້ວມພ້ອມກັນເປັນສິບສິບແຫ່ງຢູ່ໃນທົ່ວປະເທດລາວເຮົາ ແລ້ວໃຜຈະເອົາງົບປະມານມາຊ່ວຍເຫຼືອ ມາແກ້ໄຂເຫດການຄັ້ງນີ້ໄປໄດ້ເນາະ? ເຮົາກໍເຂົ້າໃຈທາງພາກລັດຂອງພວກເຮົາດີ ເພິ່ນກໍສຸມພະລະກຳລັງ ມີຫຼາຍສິ່ງຫຼາຍຢ່າງທີ່ພາກລັດຂອງພວກເຮົາກໍຕ້ອງໄດ້ເອົາງົບປະມານໄປເຮັດ ບໍ່ວ່າຈະເປັນການສ້າງຖະໜົນຫົນທາງ ປັບປຸງໝ່ອງຫັ້ນໝ່ອງນີ້ ແລ້ວບັດນີ້ມັນມາເກີດບັນຫານີ້ຂຶ້ນມາ ປະຊາຊົນກໍອົດບໍ່ໄດ້ ກໍເລີຍຕັ້ງຄຳຖາມເນາະ. ແຕ່ວ່າຂໍໃຫ້ທຸກຄົນມີສະຕິລະມັດລະວັງໂຕເນາະ ດູແລຕົນເອງໄປກ່ອນ. ສ່ວນພາກລັດ 100% ເຂົາຕ້ອງເຂົ້າມາດູແລຊ່ວຍເຫຼືອຕາມກຳລັງທີ່ພາກລັດເຮົາມີກຳລັງ. ແຕ່ວ່າປະຊາຊົນລາວຂອງພວກເຮົາຢ່າຖິ້ມກັນ, ຜູ້ມີກໍຕ້ອງຊ່ວຍເຫຼືອຜູ້ທີ່ບໍ່ມີ, ຜູ້ໃດມີລ່ຳລວຍແລ້ວ ຊື້ເຄື່ອງອຸປະໂພກບໍລິໂພກສົ່ງໄປໃຫ້ກັນ ເປັນສາຍທານແຫ່ງນ້ຳໃຈ ວ່າຄົນລາວເຮົາບໍ່ຖິ້ມກັນ. ຂ້ອຍຫວັງວ່າມັນເປັນແບບນັ້ນເນາະ. ເລື່ອງນີ້ຕ້ອງຕິດຕາມຕອນຕໍ່ໄປ. ຂໍໃຫ້ນ້ຳລົດລົງໄວໆ ແລະ ຢ່າໃຫ້ຖານທີ່ອື່ນເປັນແບບຄືເມືອງເຟືອງ ແລະ ກໍເມືອງໝື່ນກໍແລ້ວກັນ. ຂໍໃຫ້ຢູ່ລອດປອດໄພ, ຢ່າໃຫ້ເກີດໄພພິບັດຂຶ້ນຢູ່ກັບບ້ານເຮືອນຂອງພວກທ່ານ. ຄລິບນີ້ຂໍຝາກຝັງໃຫ້ພີ່ນ້ອງຊາວລາວເອົາໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.